ສະບາຍດີ ສະບາຍດີ ພົບກັບນັດລັນລາຄືເກົ່າ. ມື້ນີ້ນັດລັນລາກໍໄດ້ມາເຮັດປາທູເນາະທຸກຄົນ ເນື້ອເດັງໆເນາະທຸກຄົນເນາະ. ວັດຖຸດິບເຮົາມັນກໍເທົ່າທີ່ຫາໄດ້ເນາະ ຄົນຢູ່ເມືອງນອກເນາະ. ອັນນີ້ກໍຈະເຮັດເພື່ອຄວາມປອດໄພເນາະທຸກຄົນ ຄວາມສະດວກສະບາຍເນາະ ເພື່ອບໍ່ໃຫ້ປາເຮົາມັນກະດົກເນາະທຸກຄົນ. ອັນນີ້ກໍຈະເປັນເອົາມາເຕັງປາເຮົາໄວ້ ເພື່ອໃຫ້ປາເຮົາຈົມລົງເນາະທຸກຄົນເນາະ ບໍ່ໃຫ້ມັນຟູຂຶ້ນໜ້ານ້ຳເນາະທຸກຄົນເນາະ. ນີ້ ບໍ່ໃຫ້ມັນຟູຂຶ້ນໜ້າອັນນ້ຳເນາະ ເພື່ອຄວາມສະດວກສະບາຍນີ້. ໄດ້ແລ້ວທຸກຄົນ ປາທູເນື້ອເດັງໆ ແໜ້ນໆ ຂອງເຮົາທຸກຄົນ ຜິວເນື້ອງາມໆ ທຸກຄົນ. ອັນນັ້ນເຮົາກໍເອົານີ້ ຍົກອັນນີ້ອອກທຸກຄົນ ເຫັນບໍ່? ປາທູນັດລັນລາ ເພື່ອຄວາມສະດວກສະບາຍ ເຫັນບໍ່ທຸກຄົນ? ເຮັດປາທູ. ວັດຖຸດິບເຮົາກໍເທົ່າທີ່ຫາໄດ້ທຸກຄົນ. ສ່ຳນີ້ກໍຖືວ່າໂອເຄແລ້ວທຸກຄົນ. ເຮົາກໍເອົາຂຶ້ນມາສະເດັດນ້ຳໄວ້ທຸກຄົນ ແລ້ວປະໄວ້ໃຫ້ມັນເຢັນ ແລ້ວກໍຊິເອົາໄປທອດ ຫຼືໄປນັ້ນກະແຊບເນາະ. ເພິ່ນກໍເຮັດນ້ຳພິກ ເຮັດນ້ຳພິກປາທູກະແຊບເນາະທຸກຄົນເນາະ. ອັນນີ້ເທົ່າທີ່ຫາໄດ້ນະ ວັດຖຸດິບເຮົາກໍໄດ້ນີ້ທຸກຄົນ ໃສ່ໄດ້ທຸກຄົນ. ເນື້ອເດັ່ນໆ ເນັ້ນໆເລີຍທຸກຄົນ ເດັ່ງດຶງເດັ່ງດຶງເລີຍ ຜິວມັນກໍໄດ້ທຸກຄົນ. ເອົາ ສ່ຳນີ້ກ່ອນທຸກຄົນ ດຽວພົບກັບນັດລັນລາໃໝ່. ຖ້າສົນໃຈຄລິບນີ້ກໍຝາກກົດໄລກົດແຊເປັນກຳລັງໃຈໃຫ້ນັດລັນລາເດີ ຊິໄດ້ມີຄລິບໃໝ່ໆມາໃຫ້ໄດ້ເບິ່ງເນາະທຸກຄົນເນາະ. ສະບາຍດີ ບາຍບາຍ.